າມຄ່ຳຄືນຂອງນະຄອນຫຼວງຮ່າໂນ້ຍ ນ້ອງໆຊິພາໄປອີ່ມໄປທ່ຽວ ໄປເບິ່ງຕຸກສູງໆ ແລ້ວກໍພາກັນໄປກິນເຂົ້າຕາມໂຮງໄປເດີ. ເບິ່ງນະຄອນຫຼວງຮ່າໂນ້ຍຍາມຄ່ຳຄືນ ສອງຟາກທາງກໍມີແຕ່ຕຶກເຍີະໆ ສູງໆ ລຽນຄຳຮຳຢູ່ ຈັກຟາກທາງຟາກນອກຟາກໃນເລີຍ ປານບ້ອງທູເລີຍ ກະລັນຕຶກ ຈວນງັດ ຢູ່ອັນໃນອັນນີ້ຫັ້ນນະ ກໍຊິບໍ່ມີບ່ອນເຮັດໄຮ່ເຮັດນາເລີຍເນາະ ສະມີເນາະ ຢູ່ໃນແທງໂຫເນີ້ຍເນາະ. ພາກຫຼັງ ຕອນນີ້ຕົວເຫັນເຂົາມັກລົງຕິກຕັອກນະ ມີຫາເສັ້ນຕາງນະ ທາງເຈິງນະ ແມ່ນບໍ່ລະ? ເອຕີເອົາ. ຕຶກແຕ່ລະຕຶກ ຕົບຂໍ້ຫງາຍຂໍ້ຈົນຂໍ້ຊິຫັກກໍຍັງບໍ່ສຸດຊັ້ນຊ້ຳ. ຍັງແມ່ນເຄື່ອງບໍ່ນີ້? ຕຶກໃຕ້ດິນນີ້ເນາະ ນ້ຳຂຶ້ນນີ້ ນີ້ ເອີ ລາວຄືວ່າເນີງມາຕ່າງໆ ໄອ້ຊິຕຶກໂຕນີ້ ເປັນຕາຢ້ານຊ້ຳ. ເບິ່ງນີ້ແມ່ ຊິມາຂຶ້ນຕຶກໂຕນີ້ແຫຼະ ເຈນີ້ອະ ນີ້ ຕຶກເຍີະແທ້ ເຍີະວ່າ 60 ປາຍຊັ້ນເນາະ. ໂອ້ ຝັ່ງເນີຫັ້ນກໍແມ່ນນີ້ ຕໍ່ຫຼຽວນີ້ ສອງຕຶກນີ້. ເບິ່ງແມ່ 60 ປາຍຊັ້ນ. ເອົາມັນນັ້ນເຂົ້າ. ກຽມຮອດຊັ້ນ 67 ແລ້ວ ອັນນີ້ ນີ້ ຂຶ້ນມານີ້ ຂຶ້ນໄປຫາຊັ້ນ 67. ໂອ້ຍໂຢ. ໂອ້ ອ່ອນຄອນນະເນາະ ນ້ອງເນາະ. ເຈີເອີຍແຫຼະ ມາເອີຍໜັງທີ່ເຄີຍ ເອີຍໜັງນີ້ລະ. ນັ່ງນີ້ ເຮືອນຫຼັງນີ້ຈະເປັນເຮືອນທີ່ສູງທີ່ສຸດຂອງນະຄອນຫຼວງຮ່າໂນ້ຍ ພີ່ນ້ອງເອີຍ ເບິ່ງນີ້ແມ. ມັນຈະມີຢູ່ 65 ຊັ້ນເນາະ 67 ອໍ ຄວາມຄຶ້ມ. ອີ່ຫຼາຍລີ ຊິເອົາ ຖ່າຍຮູບເອົາໄປກ່ອນ. ບັດນີ້ເຂົາມາເລາະຊັ້ນລຸ່ມສຸດຂອງຕຶກເຍີໆ ສູງໆ ຫັ້ນແຫຼະເນາະ. ມັນຈະເປັນ ເຂົາຂາຍເຄື່ອງທຸກຊະນິດຢູ່ໃນກອງນີ້ນະ ຊັ້ນໂຕນີ້ນີ້ນະ. ແຕ່ວ່າຊັ້ນໂຕອື່ນລະບໍ່ຮູ້ ບໍ່ຮູ້ຍ້ອນຫຍັງ ເພາະວ່າຕອນຂຶ້ນກໍຂຶ້ນລິບ ຂຶ້ນສຸດຊັ້ນທີ 67 ເລີຍ ລົງກໍລົງມາຮອດຊັ້ນທີ 1 ເລີຍຊີ້ນະ. ມາເລາະເບິ່ງເສື້ອ ຊົງເສື້ອງາມ. ມີຢູ່ເຄື່ອງງາມ ບັດນີ້ບໍ່ເຂົ້າຄອນລອກເຮົາ. ຕົວນີ້ຈະຂຶ້ນມາຊັ້ນ 12 ຂອງຕຶກເຍີໆ ຫັ້ນເນາະ ເຂົາຈະເຮັດບ່ອນຂາຍຊົງເສື້ອເນາະ. ເນາະ ມີຊົງເສື້ອຕໍ່ໝູ່ເນາະ ແຕ່ເອົາຊັ້ນໄດ້ ແຕ່ງ ເສື້ອເດີ ຮ້ານເຄື່ອງອັນກະໂປງນີ້ຫວາ. ມາເລາະເບິ່ງເຄື່ອງນຸ່ງ ເຂົາວ່າເຄື່ອງນຸ່ງຊັ້ນດີ ວ່າຊັ້ນເດ. ລີສະລີເນາະ ເຄື່ອງນຸ່ງຈະໂລບສະເອີຍ ມັນລະບໍ່ລີຕິເອີຍນີ້. ນີ້ນຳ ອັນໃບເງິນນັ້ນຄືເກົ່າ. ປູ້ ໂອ້ຍ ເສຍນະເອີຍ ລະເໜື່ອຍນັ້ນແຫຼະ ເໜື່ອຍໂຕເອີຍນີ້ເອງ. ຊັ້ນນີ້ຈະເປັນຊັ້ນອັນຂາຍຊົງເສື້ອໝົດນີ້ ຈະເປັນຕຶກເປັນຕຶກໄປ ມີແຕ່ເຄື່ອງເກຣດງາມໝົດແຫຼະນີ້. ເຄື່ອງນຸ່ງສະລີນະ ສຸກເສື້ອເຮົາມັນບໍ່ລີ ຂີ້ຄ້ານຊື້ເລີຍກະ. ເປັນຕຶກເປັນຕຶກ. ເຄື່ອງນຸ່ງຈະເປັນເຄື່ອງນຸ່ງເກຣດດີເນາະ ເຄື່ອງສະລີເນາະ ໃຄສະໂຕເຮົາບໍ່ລີເນາະ ສຸກເສີມກໍບໍ່ງາມ. ຈະເບິ່ງລາຄາເນາະ ນີ້ເຫັນບໍ່ ລາຄາກະໂປງພື້ນນີ້ນະ 1,749,000 ນີ້ ກະໂປງນີ້ນະ ນີ້ ແບບວ່າຢູ່ໃນຫ້າງນີ້ນະ ເຄື່ອງນຸ່ງມີແຕ່ເຄື່ອງແພງໆ ເລີຍອະ ຊື້ແບບນີ້ ນ້ອງສາວຊື້ກະໂປງອັນແຊມສັນມັນ ເອົາໂຕໜຶ່ງ 4 ລ້ານປາຍພຸ້ນ 4 ລ້ານ 5 ລ້ານພຸ້ນ 4 ລ້ານ 5 ລ້ານເງິນເຂົາກີມ ກໍຄືດຽວເງິນເຮົາອຸ່ນເລີຍເນາະ. ເບິ່ງ ຊິລັກເບິ່ງກະໂປງໂຕນີ້ກ່ອນ ລາຄາເທົ່າໃດນີ້. ກະໂປງໂຕນີ້ລາຄາ 1,649,000 ເຂົາຈະມີລາຄາຫ້ອຍໄວ້ໝົດ. ໂຕນີ້ເດ ໂຕນີ້ 1,599,000 ກະໂປງ 1,599,000. ຄື່ອງສະງາມຢູ່ ຄືວ່າຫັ້ນແຫຼະ. Bhê i ơi nòng à. ຊອກເອົາໂຕອີເຫັງ ອີເຫັງຈັ່ງເອົາ ມີອີເຫັງຊິຍາເອົາ ເຮົາມານີ້ເຮົາອຽນຈອນເດ້. ຊິຢອງເບິ່ງເສືອນີ້ກ່ອນ. Có màu trắng đúng không? Đây, đây, đây. Màu trắng. ເວີຍ ຊິເບິ່ງພື້ນເສືອນີ້ກ່ອນນີ້ ເສືອວາງໆ ໃຫ້ເບິ່ງ ຄືວ່າຕ້ອງຕາຍ ຊິເບິ່ງລາຄາມັນກ່ອນນີ້ ວ່າລາຄາເທົ່າໃດເສຍ. ພີ່ນ້ອງເອີຍ ລາຄາມັນ 2,999,000 ຍັງອີກອັນ ຍັງອີກເທົ່າໃດ ຍັງອີກພັນໜຶ່ງເລີຍ ຮອດ 3 ລ້ານ ເສື້ອພື້ນນີ້ນະ ເບິ່ງສວຍແມ. ປານຕະກີ້ເລີຍ. ອັນນີ້ກໍນີ້ ເຫັນວ່າພີ່ລາວເປັນວ່າເຮົາຊື້ອອກໄປ ອັນນີ້ກໍຫຸ່ມເປັນລ້ານໂບດໄປ. ວ້າວ ອັນນີ້ຊະ ດຽວນີ້ນີ້ນັ້ນເລີຍ ເຮີລາກໍບໍ່ນຸ່ງສ່ຳກັນ ເຮີລາກໍບໍ່ນຸ່ງສ່ຳ ຢູ່ກັບເຮືອນ ເອົາບຸນມີ ເອົາເຫີ ເອົາໄປແຈກ. ເອົາບຸນມີ ເອົາເຫີໄປແຈກເອລາເລີຍນີ້ 1,099,000. ຫົວເຢັນເລີຍ ເບິ່ງເສື້ອນີ້ ກາເລີຍໝອຍເຫີກັນ ຖ້າເຟິງເຫີກໍເຫັນໄໝ ຂອງຕາໄວ້ເສຍນີ້ ຄວາມບາງຄວາມເສຍ ຄັນນຸ່ງເສື້ອກໍເຫັນໄດ້ເລີຍ ອູ້ ໃຄສະເວັນ 3 ລ້ານ ເຫື່ອແຕກອອກລ້ວນ. ຫຼັງຈາກລົງຈາກຕຶກສູງມາໄລ່ ນ້ອງໆ ອວນມາກິນເຂົ້າຢູ່ຮ້ານອາຫານ. ນ້ອງຈາຍນີ້ຊິມາຮຽນຕຳຫຼວດຢູ່ຮ່າໂນ້ຍນີ້ ອີກ 2 ປີຈັ່ງຈົບ. ມາແລ້ວກີ່ປີແລ້ວ? ມາແລ້ວປີທີ 4 ແລ້ວ ປີທີ 4 ແລ້ວເນາະ. ໂອ້ ມີນ້ຳປຸ້ຍນະ ນ້ຳປຸ້ຍໃຫຍ່ໆ ຍັງອີກ 2 ປີຈັ່ງຈົບ. ມັນມາຮຽນຕຳຫຼວດ ນີ້ ຮ້ານອາຫານເຍີະໆ. ເຂົາຈະມາຈັດວັນເກີດເຂົາໂຈ້ເລີຍເລີຍ. ຈະມີໂຕະໜຶ່ງຈັດວັນເກີດເນາະ ຈັດງານວັນເກີດນີ້. ໂອເຄ ໂອເຄ. ເຂົ້າຜັດ ເຂົ້າຜັດ ເຂົ້າຜັດ. ນີ້ ຈະມີເຂົ້າຜັດ ຍຳ ເປັນລາບ ຊີ້ນແດງ ອາຫານຊີ້ນແດງ ຊີ້ນໝູເດ້. ອໍ.